ດອກດາວເຮືອງມີຕົ້ນກຳເນີດມາຈາກປະເທດເມັກຊິໂກ ທະວີບອາຟຣິກາກາງ ແລ້ວໄດ້ແຜ່ຂະຫຍາຍໄປທົ່ວໂລກ ຈົນເປັນທີ່ຮູ້ຈັກກັນດີ. ດອກດາວເຮືອງເປັນພືດທີ່ນິຍົມປູກກັນຢ່າງຫຼວງຫຼາຍທົ່ວປະເທດ ເນື່ອງຈາກວ່າດອກດາວເຮືອງມີສັບພະຄຸນ ແລະ ຄຸນປະໂຫຍດສຳຄັນຕໍ່ມວນມະນຸດ ເຊັ່ນວ່າ ເຮັດໝາກເບັ້ງ, ເຮັດພວງມາໄລ, ກາບໄຫວ້ພະພຸດທະຮູບໃນຍາມບຸນຍາມງານ. ດອກດາວເຮືອງຍັງນຳໃຊ້ໃນພິທີງານຜູກຄໍຕໍ່ແຂນ ຫຼື ງານບຸນຕ່າງໆ. ຍັງບໍ່ພໍເທົ່ານັ້ນ, ດອກດາວເຮືອງຍັງເປັນຢາຮັກສາໂລກໄດ້ຫຼາຍຊະນິດ ເຊັ່ນວ່າ ຕາບວມ, ຕາແດງ ແລ້ວຍັງຊ່ວຍໃນການຮັກສາໂລກຟອກເລືອດ ເພື່ອໃຫ້ຫາຍໃຈໄດ້ສະດວກສະບາຍ.